ດີກັນເບິດສູ່ຜູ້ສູ່ຄົນ. ຕອນນີ້ເຮົາຢູ່ທີ່ເຂດໂພນສີນວນທຸກຄົນ ແຖວເຂດເສດຖະກິດໃໝ່ເນາະ ໃນເຂດນີ້ ຄືວ່າມີແຕ່ຕຶກ ມີແຕ່ໂຮງແຮມໃນເຂດນີ້. ມື້ນີ້ມາສົ່ງລູກຄ້າທາງນີ້ ກໍເລີຍຖ່າຍບັນຍາກາດເຂດນີ້ໃຫ້ທຸກຄົນໄດ້ເບິ່ງເນາະ. ຕອນນີ້ກໍຊິພາທຸກຄົນອອກໄປແຖວປະຕູໄຊ ໄປເບິ່ງເນາະ ບັນຍາກາດມື້ນີ້ຖືວ່າຈະມີການຕ້ອນຮັບແຂກທີ່ສຳຄັນຂອງປະເທດເນາະ ກໍຄືພະບາດມະຫາ ກໍຄືການຕ້ອນຮັບພະບາດມະຫາຊີວິດຈາກປະເທດໄທເນາະທຸກຄົນ. ກະຊິພາທຸກຄົນອອກໄປທາງນີ້ທຸກຄົນ ເພາະວ່າໄປທາງເສັ້ນທາງໃຫຍ່ລົດຕິດເນາະ ເສັ້ນທາງ ເລີຍພາທຸກຄົນມາທາງ ຕົວນີ້ເປັນໂຮງຮຽນນານາຊາດທຸກຄົນ ໂກເດິນ ໂກເດິນ ຖືວ່າເປັນໂຮງຮຽນຫຼູເລີຍ. ເຂດໂພນສີນວນ ສອດອອກໂພນໄຊ. ນີ້ທາງຫຼັງໂຮງແຮມເມືອງແທງ. ພາທຸກຄົນລ້ຽວອອກມາທາງນີ້ທຸກຄົນ ຊິອອກໄປສອດແຖວປ້ຳໂພນໄຊ ປ້ຳ ປຕທ ໂພນໄຊ ເຮົາມາທາງ ມັນຊິສອດອອກທາງນັ້ນ. ເຂດນີ້ກະຢູ່ໃນເຂດບ້ານນາໄຊທຸກຄົນ ບ້ານນາໄຊ ຕໍ່ກັບໂພນສີນວນ ຕໍ່ກັບໂພນໄຊ. ດຽວໄປເບິ່ງບັນຍາກາດເນາະ ເຂົາເຈົ້າປະດັບປະດາຕ້ອນຮັບພະເຈົ້າມະຫາຊີວິດໄທມື້ນີ້ ທີ່ຈະມາຢ້ຽມຢາມລາວວັນທີ 16 ເຖິງ 18. ມື້ນີ້ກະວັນທີ 16 ດຽວໄປເບິ່ງນຳກັນ ບັນຍາກາດໃນໃຈກາງເມືອງຊິເປັນຈັ່ງໃດ. ເຮົາກະຢຸດຮັບອໍເດີກ່ອນເນາະ ພາທຸກຄົນໄປເລາະ ຂີ່ເລາະເບິ່ງບັນຍາກາດກ່ອນ. ຈັບກ້ອງໃສ່ລົດທຸກຄົນ ດຽວພາທຸກຄົນຂີ່ລົດເລາະເບິ່ງເລາະຊົມບັນຍາກາດວຽງຈັນເນາະ. ເປັນມື້ທີ່ສຳຄັນ ການຕ້ອນຮັບແຂກບ້ານແຂກເມືອງເນາະ ກໍຄືພະເຈົ້າມະຫາຊີວິດໄທ ທີ່ຈະມາຢ້ຽມຢາມລາວວັນທີ 16 ເຖິງ 18 ໃນມື້ນີ້. ຕອນນີ້ເຮົາກໍອອກຈາກບ່ອນຮ່ອມນີ້ເນາະທຸກຄົນ ໜ້າປ້ຳ ປຕທ ໂພນໄຊ. ດຽວພາທຸກຄົນຂີ່ເຂົ້າໄປແຖວປະຕູໄຊ ເບິ່ງແຖວໃນເມືອງ ຈຸດສຳຄັນເນາະ. ໄປເບິ່ງບັນຍາກາດກັນທຸກຄົນມື້ນີ້ ກະເບິ່ງບັນຍາກາດມື້ນີ້ກະຖືວ່າເປັນອີກມື້ໜຶ່ງທີ່ຫຼາຍປ້ຳກະຖືວ່າບາງປ້ຳກະນ້ຳມັນເບິດເນາະ ຖືວ່າບາງປ້ຳກະມີນ້ຳມັນ ຖືວ່ານ້ຳມັນກະແພງ. ນອອກມາທາງນ້ຳພຸ ຂຶ້ນໄປທາງຖະໜົນເສດຖາ ໄປເບິ່ງບັນຍາກາດທາງໜ້າຫໍຄຳທຸກຄົນ ໃນການກຽມຕ້ອນຮັບເນາະ. ບັນຍາກາດນ້ຳພຸກໍບັນຍາກາດດີຂະໜາດມື້ນີ້. ນີ້ເຮົາກໍຊິລ້ຽວຊ້າຍຂຶ້ນໄປທາງຫໍຄຳ. ເຮົາຊິຂີ່ຂຶ້ນໄປຊື່ເລີຍທຸກຄົນ ບໍ່ຮູ້ວ່າເພິ່ນຈະມາຈັກໂມງ ແຕ່ວ່າບ່ອນທີ່ເພິ່ນຈະໄປໜ້າຈະ ທາດຫຼວງກໍໜ້າຈະໄດ້ໄປເນາະ. ເດ້ ທາງໜ້າກໍມີຮູບ ບາດສົມເດັດພະເຈົ້າຢູ່ຫົວ ລາຊະການທີ 10 ແລ້ວກະທ່ານທອງລຸນເນາະ ທີ່ວ່າມີຮູບຕິດ. ກໍຊິປະມານນີ້ທຸກຄົນ ພາທຸກຄົນເບິ່ງບັນຍາກາດເນາະ ໃນເມືອງຂອງມື້ນີ້ ວັນທີ 16 ພາທຸກຄົນຂີ່ຂຶ້ນໄປທາງວັດສີເມືອງ ແລ້ວກໍຊິຈົບຄລິບຢູ່ແຖວນັ້ນແຫຼະທຸກຄົນເນາະ. ບັນຍາກາດວຽງຈັນໃນຕອນນີ້ກໍ ສະພາບຖະໜົນຫົນທາງບ້ານເມືອງກໍດັ່ງທີ່ເຫັນແຫຼະທຸກຄົນ ຖືວ່າມີຄວາມປ່ຽນແປງໄປຫຼາຍເຕີບ. ຖືວ່າຈົບງາມຂຶ້ນຫຼາຍກວ່າເກົ່າຫຼາຍເນາະ ສຳລັບຄັນທຽບກັບປີກາຍ ກໍຖືວ່າປີນີ້ກໍຖືວ່າປ່ຽນໄປຫຼາຍ. ຕອນນີ້ເຮົາກໍມາຮອດທີ່ຫໍຫຼັກເມືອງ. ຊິປະມານນີ້ເດີທຸກຄົນ ສຳລັບໃນຄລິບນີ້ເນາະ ພາທຸກຄົນເບິ່ງບັນຍາກາດວຽງຈັນໃນມື້ນີ້ ສຳລັບເປັນມື້ສຳຄັນເນາະ ມື້ປະຫວັດສາດ ເລື່ອງການພົວພັນ ສາຍພົວພັນ ຫຼືວ່າຄວາມສະໜິດແໜ້ນຂອງລາວ ແລະ ໄທເນາະ ຖືວ່າເປັນມື້ປະຫວັດສາດທີ່ຜູ້ນຳສອງຝ່າຍເນາະ ຈະໄດ້ພົບກັນ. ນີ້ກໍເປັນບັນຍາກາດຢູ່ທີ່ໜ້າວັດສີເມືອງ. ໂອ້ ລົດຕິດ ລົດເມນີ້ ລ້ຽວບໍ່ໄດ້ບໍ່ ຫຼືຈັ່ງໃດ? ໂອ້ ຄົນລໍຄິວໃສ່ນ້ຳມັນນີ້ດອກ ພໍມັນຈັ່ງລົດຕິດນີ້.